າຍດີອາຈານ, ນ້ອງຊື່ນາງ ວິດດາ ຄຳຈັນ ເປັນນັກສຶກສາກາດໂຕປີ 1. ມື້ນີ້ຈະມາສາທິດກ່ຽວກັບການສົ່ງສານນຳ. ສຶກສາປະຫວັດຄົນເຈັບກ່ອນ. ຄົນເຈັບຊື່ແມ່ແກ້ວ ອາຍຸ 39 ປີ ມາຈາກບ້ານສະພານໄຊ ນະຄອນປາກເຊ ແຂວງຈຳປາສັກ ນອນຢູ່ຫ້ອງເບີ 3 ຕຽງເບີ 8. ສາເຫດທີ່ເຂົ້າໂຮງໝໍແມ່ນຍ້ອນຖອກທ້ອງ. ແຜນການປິ່ນປົວຂອງທ່ານໝໍແມ່ນໃຫ້ສົ່ງສານນຳ. ຈະເຂົ້າຫາຄົນເຈັບ. ໂດຍ ສະບາຍດີແມ່, ແມ່ຊື່ແມ່ແກ້ວບໍ່ເດ້? ອາຍຸ 39 ປີ ມາຈາກບ້ານສະພານໄຊ ນະຄອນປາກເຊເນາະ. ໂດຍ ແມ່ຢູ່ຕຽງເບີ 3 ເນາະ. ລູກຊື່ນາງ ວິດດາ ຄຳຈັນ ເປັນນັກສຶກສາການແພດປີ 1. ມື້ນີ້ຄືຄິວງານຂອງລູກ, ລູກຈະມາຊັກຢາໃຫ້ແມ່ເດີ, ເນື່ອງຈາກວ່າແມ່ເປັນໄຂ້, ເນື່ອງຈາກວ່າແມ່ມີອາການປວດທ້ອງ ເພື່ອໃຫ້ແມ່ດີຂຶ້ນ. ໂດຍຖ້າແມ່ປວດໜັກ ຫຼືວ່າປວດເບົາ ໃຫ້ແມ່ໄປຫາກ່ອນເດີ. ໂດຍ ລູກຊິກຽມອຸປະກອນກ່ອນ. ຈາກນັ້ນເຮົາຈະມາກວດເບິ່ງຢາຂອງເຮົາວ່າຖືກຕາມໃບສັ່ງທີ່ທ່ານໝໍເພິ່ນສັ່ງແລ້ວບໍ່. ຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນ. ລ້າງມືຫ້າຂັ້ນຕອນແລ້ວ ເຮົາຈະມາກຽມອຸປະກອນ. ອຸປະກອນຂອງເຮົາຈະມີມ້ວນ, ຜ້າຢາງ, ກັນເປື້ອນ, ສານໝາກຖົ່ວທີ່ເຮົາຈະຖິ້ມ, ເຄື່ອງເປື້ອນ ແລະ ສານໝາກຖົ່ວທີ່ເຮົາຈະ ສຳລີ, ມີກ່ອງສຳລີປຽກ, ສຳລີແຫ້ງ, ກັງໂກນ, ຢາທີ່ເຮົາຈະສົ່ງ ແລະ ສາຍມັດແຂນ, ມີສະກອດ, ມີສາຍສົ່ງນ້ຳ, ກາເຕເຕີ, ຜ້າຖາດ ແລະ ແປ້ງເສີບ, ມີຖົງມື. ຈາກນັ້ນເຮົາຈະກຽມອຸປະກອນ. ເຮົາຈະຈີກສາຍ. ຈາກນັ້ນເຮົາຈະຈີກສຳລີ, ສຳລີປຽກ, ສຳລີແຫ້ງ. ຈາກນັ້ນເຮົາຈະມາໃສ່ຖົງມື. ໃສ່ຖົງມືແລ້ວ ເຮົາຈະມາກວດເບິ່ງຢາ. ເຮົາຈະເອົາສຳລີແຫ້ງໃສ່ ເອົາສຳລີປຽກໄປເຊັດ. ແລ້ວເຮົາຈະ ເຂົາ ມັນເຈັບ. ຈາກນັ້ນເຮົາຈະມາກວດເບິ່ງສະພາບແວດລ້ອມ ຖ້າມີຝາຂ້າງເປີດ ເຮົາກໍຈະປິດ ແລ້ວກໍເປີດທາງໃຫ້ສະຫວ່າງ ປິດພັດລົມ. ຈາກນັ້ນຈະມາຈັດສາຍນົມໃຫ້ຄົນເຈັບ. ຂໍອະນຸຍາດເດີ. ຂໍອະນຸຍາດເດີແມ່ ໃຫ້ແມ່ກຳມືເຂົາເດີ. ຈາກນັ້ນເຮົາຈະເອົາສຳລີປຽກມາເຊັດ. ເຮົາຈະຊັກຢູ່ໃນມຸມ 45 ອົງສາ. ດັນເຂົ້າ ຖ້າມີເລືອດສະແດງວ່າຖືກບ່ອນທີ່ເຮົາຊັກແລ້ວ ແລ້ວມັນຈະຕິດສະກອດ. ເຮົາຈະປ່ອຍນ້ຳອອກ ປ່ອຍນ້ຳ ປ່ອຍນ້ຳແລ້ວ ມາຕິດສະກອດ. ໂດຍ ແລ້ວແລ້ວເດີແມ່. ໃສ່ຕໍ່ ແລ້ວກໍຊິໄປລ້າງບາດ ໄປລ້າງບາດ ຈັດທ່ານອນໃຫ້ຄົນເຈັບ ແລ້ວກໍຊິໄປລ້າງບາດ ເຈົ້າ ດຽວຈະປະໄວ້ນີ້ເດີ. ເຈົ້າລ້າງບາດ ມື້ອື່ນສົ່ງ. ຈາກນັ້ນໃຫ້ຄຳແນະນຳຕື່ມ ຖ້າບໍ່ໃຫ້ນອນທັບມື ເບື້ອງທີ່ວ່າເຮົາ ສົງສານນຳເດີ ແລ້ວກະຖ້າມີອາການຜື່ນຄັນ ຫຼືວ່າຫາຍໃຈຜືດ ແໜ້ນໜ້າເອິກ ໃຫ້ໄປເອີ້ນແພດຢູ່ໜ້າເຄົາເຕີເດີ. ໂດຍ ຈາກນັ້ນເຮົາຈະມາເກັບມ້ຽນອຸປະກອນຂອງເຮົາ. ເກັບມ້ຽນອຸປະກອນແລ້ວ ດຽວເຮົາຈະມາຖອດຖົງມື. ຖອດຖົງມືແລ້ວ ເຮົາຈະມາລ້າງມື. ລ້າງມືແລ້ວແລ້ວ ເຮົາຈະມາຖອດແມສ ແລ້ວບັນທຶກໃສ່ເອກະສານວ່າຄົນເຈັບຜູ້ນີ້ເຮົາໄດ້ສົ່ງນ້ຳໄປແລ້ວ.